ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ປ່າຢູ່ດົງເດີ ພີ່ນ້ອງເດີ. ຕອນນີ້ກໍຢູ່ຫຼັງສວນບໍລິສັດຫວຽດ ພີ່ນ້ອງເນາະ. ທາງນ້ອງບອງ ບ່າວຕູນກໍວ່າຊິມາຢ້ຽມຢາມເບິ່ງສວນແມ່ເຖົ້າ ພີ່ນ້ອງ ສວນຖົ່ວດິນ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ພໍດີມື້ນີ້ກະບໍ່ໄດ້ໄປທາງໃດ ຍັງບໍ່ທັນໄດ້ໄປ ແຕ່ຍັງບໍ່ທັນໄດ້ໄປທາງໃດເທື່ອ ພີ່ນ້ອງ. ເພາະວ່າທາງບ່າວຕຽງເພິ່ນກໍອອກເມືອບ້ານແລ້ວ ແລ້ວກະທີມງານບໍ່ວ່າຈະໄປທາງໃດ. ອອກເມືອມື້ຄືນນີ້ບໍ? ແມ່ນ ອອກເມືອມື້ຄືນນີ້ ທີມງານສົ່ງເມືອລົດ ສົ່ງເມືອ ສົ່ງຂຶ້ນລົດ. ແລ້ວອ້າຍເມືອນຳໃຜມື້ຄືນ? ບ່າວເຈັບມາສົ່ງ. ລົດບ່າວເຈັບບໍ? ບ່າວເຈັບມາສົ່ງ. ບັດຕອນໄປເດ້? ໄປກັບບ່າວຕຽງມາຮັບ. ຫັ້ນ ບໍ່ ບັດລົດບ່າວເຈັບເດ້ ຢູ່ໃສ? ລົດບ່າວເຈັບກໍປະຢູ່ພຸ້ນ ທ່າແຕງ. ແລ້ວກະພໍດີບໍ່ໄດ້ໄປທາງໃດ ກະເມຍບອກມາເບິ່ງອັນສວນແມ່ເຖົ້າ ສວນຖົ່ວດິນ ແຕ່ວ່າຫຍ້ານີ້ຄ່ອນຂ້າງວ່າໜ້າຈະຮົກແຫ້ງແລ້ວ ແຕ່ວ່າແມ່ເຖົ້ານີ້ເພິ່ນໄດ້ມາເຮັດຈັກມື້ແລ້ວ ບໍ່? 3-4 ມື້ແລ້ວ. 3-4 ມື້ 7 ມື້. ຫື? 7 ມື້ແລ້ວ. 6 ມື້ແລ້ວ. 3-4 ມື້ກໍ 7 ມື້ ຄັນ 6 ມື້ເຮົາກໍຕ້ອງວ່າປະມານນັ້ນ 5 ມື້. ນ້ອງບໍ່ຢາກໃຊ້ຄຳບູຮານ. ຄຳວ່າ ເອົາ 3-4 ມື້ 3 4 3 ກັບ 4 ເປັນ 7 7 ມື້ແລ້ວ. 3 4 ກໍ 4 ມື້. 3-4 ມື້ແລ້ວ ກໍສະແດງວ່າ 7 ມື້ ເຂົ້າໃຈບໍ່? ສາມ ສາມ ແລ້ວກໍສີ່ ບວກ ສາມບວກສີ່ເທົ່າໃດ? ບໍ່ ເຂົາບໍ່ໄດ້ບວກແນວນັ້ນ 3 ຫາ 4 ມື້ ຄວາມໝາຍນະ. ເອົາໄປພີ່ນ້ອງ ຊິພາພີ່ນ້ອງໄປເບິ່ງນຳກັນເລີຍ. ຕອນນີ້ນ້ອງບອງກໍແຕ່ງຕົວຊຸດທຳງານພີ່ນ້ອງ ບາງເທື່ອວ່າໄປແລ້ວກະ ຄັນຍັງຫຼາຍກະຊິໄດ້ທຳງານ ຊິໄດ້ເຮັດວຽກນຳແມ່ເຖົ້າເພິ່ນ. ແມ່ເຖົ້າມັນມາ ເພິ່ນມາແລ້ວບໍ່? ມາແລ້ວ. ໄປແລ້ວກະຄັນ ກະເບິ່ງຕົວຈິງວ່າຊິເຮັດຊ່ອຍແມ່ເຖົ້າໄດ້ສ່ຳໃດ. ແຕ່ວ່າບ່າວຕູນມີນັດມື້ນີ້ພີ່ນ້ອງ ບ່າວຕູນໄດ້ນັດອັນຊ່າງ ໄດ້ນັດຊ່າງກໍ່ເຮືອນ ໃຫ້ເພິ່ນເບິ່ງເຮືອນ ແລ້ວກະມາຕົກລົງວ່າ ເຮັດເທົ່ານີ້ເທົ່ານີ້ ຊິເອົານຳເທົ່າໃດ ຊ່າງ. ເພາະວ່າຄັນບ່າວຕູນຊິລໍຖ້າອັນຍາດພີ່ນ້ອງ ກໍຄືຊິບໍ່ທັນ ຄິດວ່າມັນຊ້າພີ່ນ້ອງ. ກະອີ່ຕົນທາງຜູ້ໃຫຍ່ຜູ້ທີ່ມອບເງິນໃຫ້ເນາະ ເພິ່ນຊິເບິ່ງວ່າມັນເຮົາ ທັງໆທີ່ເພິ່ນເອົາເງິນໃຫ້ແຕ່ດົນລະ ແຕ່ເຮົາຍັງບໍ່ທັນໄດ້ດຳເນີນເທື່ອ. ກະອີ່ຕົນເພິ່ນ ເພິ່ນຊິເບິ່ງ ມັນຊິເສຍຄວາມຮູ້ສຶກເພິ່ນຫັ້ນນະ. ເພິ່ນໃຫ້ເງິນແນ່ນອນລະ ເພິ່ນຢາກເຫັນຄວາມຄືບໜ້າຂອງເຮືອນ ມັນໄປຮອດໃສແລ້ວ. ແຕ່ວ່າທີ່ບ່າວຕູນນ້ອງບອງເຮັດແບບນີ້ກໍມີເຫດຜົນຂອງເຮົາ ທີ່ໃຫ້ພີ່ນ້ອງເຮັດ ກໍຄືເພື່ອໄດ້ປະຢັດຕົ້ນທຶນ ປະຢັດງົບແດ່ ປະຢັດງົບ. ແຕ່ວ່າຕອນນີ້ກໍຮູ້ສຶກທາງພີ່ນ້ອງເພິ່ນກໍຄາວຽກ. ແມ່ນ. ແລ້ວກໍທາງຜູ້ໃຫຍ່ເພິ່ນກໍມອບເງິນໃຫ້ເຮົາດົນແລ້ວ. ແມ່ນ. ກໍເລີຍຕັດສິນໃຈຈະຫາຊ່າງ ຖ້າວ່າຈ້າງຊ່າງມັນກໍແພງນະ. ກະບໍ່ຮູ້ວ່າລາຄາເທົ່າໃດ ແຕ່ວ່າກະຄລິບຕໍ່ໄປເບິ່ງນຳກັນພີ່ນ້ອງ. ດຽວຖ້າບ່າວຕູນອອກເມືອແຕ່ນີ້ຈັກໜ້ອຍ ເພາະວ່ານັດຊ່າງຮຽບຮ້ອຍແລ້ວ ຈັກໜ້ອຍຢ້ານຊ່າງເພິ່ນອອກເມືອຖ້າຢູ່ບ້ານ ອອກໄປຖ້າຢູ່ເຮືອນ. ໄປພີ່ນ້ອງ ໄປເບິ່ງສວນແມ່ເຖົ້າຈັກເລັກຈັກນ້ອຍກ່ອນ. ທຸລະກິດແມ່ເຖົ້າ ທຸລະກິດໃຕ້ດິນພີ່ນ້ອງເອີຍ. ແມ່ເຖົ້າເຮັດທຸລະກິດໃຕ້ດິນເດ້. ສ່ຳນັ້ນເຂົາບໍ່ໄດ້ເອີ້ນທຸລະກິດ. ທຸລະກິດຫັ້ນແຫຼະ ທຸລະກິດ ລັອກຄໍຕິ. ທຸລະກິດໃຕ້ດິນເຂົາເອີ້ນວ່າ ໝາກຖົ່ວດິນ ມັນຢູ່ໃນດິນ. ໄປ ໄປເດີນທາງພີ່ນ້ອງ. ນີ້ ລະວັງເດີ. ຄືບໍ່ມຸດຕົວລຸ່ມຫັ້ນ? ຕົວລຸ່ມຫັ້ນ ຄືບໍ່ລອດຕົວລຸ່ມຫັ້ນ? ບໍ່ນາ ລອດຕົວລຸ່ມເອົາ. ເອີ ທີ່ຈິງນີ້ ບ່າວຕູນນີ້ບໍ່ໃຫ້ມາໄດ໋ພີ່ນ້ອງເອີຍ ຄືນ້ອງບອງນີ້ ແບບວ່າບໍ່ເຮັດວຽກນະ ແບບເປັນຫ່ວງມັນຢ່າງອື່ນພີ່ນ້ອງເອີຍ. ເປັນຫ່ວງແບບວ່າຈັ່ງຊີ້ແຫຼະ ຄືຄົນກຳລັງທໍ ທ້ອງກຳລັງໃຊ້ ບໍ່ຢາກໃຫ້ ຄືມື້ວານນີ້ເດ້ ຄືນ້ອງເພິ່ນໄປເສຍຫຍ້າມື້ວານນີ້. ເດ້ ສວນຖົ່ວດິນເຂົາງາມແລ້ວ. ໂອ້ໂຈ້ ໂຕນີ້ແມ່ນໂຕເຂົາສີດ. ເຮົານະບໍ່ທັນມາສີດເນາະ. ເຮົາບໍ່ທັນເລີຍ ຍາດໄວ້ກ່ອນ. ດາລາຕົມ ອໍ ເຈົ້າ ຫຍ້າຂຶ້ນ ທາງນີ້ເຂົາວ່າປູກກາເຟເນາະ ດິນອັນນີ້ເນາະ. ງາມ. ນີ້ພີ່ນ້ອງເອີຍ ຫຍ້າຖົ່ວດິນນີ້ໝົດແລ້ວ ສ່ຳນີ້ ໝູເສຍສ່ຳນີ້ແຫຼະ. ຈັກໜ້ອຍບັດຫຍ້າຊິຂຶ້ນອີກ ມັນກະຖົ່ວດິນມັນໃຫຍ່ກ່ອນ. ໂອ້ ພີ່ນ້ອງ ກວ້າງ ແຕ່ວ່າ ໂອ້ ຫຍ້າຢາກຫຼາຍເດ້ທາງນີ້. ປາດ ເຂົາເຈົ້າມາຫຼາຍເລີຍ. ເຮົານີ້ກຳລັງມາ ເຂົານີ້ກຳລັງຊິເມືອກິນເຂົ້າກິນນ້ຳແຫຼະ. ເບິ່ງຫຍ້ານີ້ ສົມພໍ ໂອ້ໂທ້ ແມ່ຈະຜົວ. ຫຍ້າ ບໍ່ເຫັນນັ້ນ ບໍ່ເຫັນຕົ້ນກົກຖົ່ວດິນເດ້ເນາະ. ເບິ່ງກົກກາເຟຫັ້ນ ງາມຢູ່ ຖ້ວມໝົດເລີຍ. ໄປ ໂອ້ ມີແຕ່ຫຍ້າເດ້ນີ້ພີ່ນ້ອງເອີຍ ນີ້ ແຕ່ວ່າກົກຖົ່ວດິນກໍມີປະປົນກັນຢູ່ນີ້ ແຕ່ວ່າຫຍ້າຈະຫຼາຍກວ່າ. ສະບາຍດີເດີ ສະບາຍດີເບິດທຸກຄົນເດີ ພໍ່ເຖົ້າ ລຸງປ້າ ອາວອາ. ໃສ່ແມ່ ໂອ້ ຄົນດຽວ ອັນນີ້ແຫຼະ ຫ້າຄົນ ຫົກຄົນ ພຸ້ນ ແມ່ເຖົ້າຜູ້ດຽວເລີຍ. ໄປ ພຸ້ນ ຂອງນ້ອງຊາຍເບິ່ງ. ໂອ້ ຂອງເພິ່ນແລ້ວແລ້ວເນາະ ຂອງເພິ່ນເນາະ. ເຈົ້າບໍ່ເຫັນບໍ່ຫຍ້າຫັ້ນ? ເອີເນາະ ຂອງເພິ່ນບໍ່ຫັ້ນ? ແມ່ນ ຕັ້ງແຕ່ຕອນນັ້ນເດ້. ແມ່ນ. ເອີ ກະ ເອີ ນີ້ເນາະ ຫົກເຈັດມື້ ຫົກເຈັດມື້. ອັນນີ້ພີ່ນ້ອງເນາະ ອັນນີ້ມັນເສຍແລ້ວນີ້ ບ່ອນເສຍແລ້ວຈະເຫັນກົກ ອັນກົກຖົ່ວດິນ ນີ້ຄືຈັ່ງຊີ້ນີ້ ເສຍແລ້ວແລ້ວນີ້. ເຮັດຢູ່ກະຊ່າງອັນກະນຶມຊະແລງ ອັນນັ້ນເຕັມວ່າກະນອ ກະນອສະມາເນ. ສະບາຍດີເດີ ຕະກວມານີ້ກະນອງ່າຍ ບໍ່ເຫັນຖົ່ວດິນເລີຍເນາະ. ໂອ້ ກາເຟນີ້ງາມໄວອີ່ຫຼີ. ອາເມກິໂຕນມາເຊລ ກາເຟນີ້ງາມໄວອີ່ຫຼີ ກາເຟເນາະ. ພຸ້ນ ຄົນຫຼາຍພີ່ນ້ອງເອີຍ ພຸ້ນ ເຂົາກະເສຍຂອງເຂົາເຈົ້າເອງ. ພຸ້ນຂອງນ້ອງຊາຍທີ່ວ່າຊິສີດຢາ ແຕ່ວ່າເພິ່ນເຫັນສວນທີ່ດິນຂອງຕົວເອງຫຍ້າສ ສູງໄວ້ ເພິ່ນກໍເລີຍບໍ່ສີດ. មុំអន្តបល្អលម៉ៃ ដបឹបនឹងល្អលម៉ៃ មកនឹងខ្លាញ់រិចតិចដល់គូបិទ ហៅគូអត់ តែមិនក៏ហៅទឹកបិទអេរិកមកនោះនឹងគូអត់ ໂອເຄ ພີ່ນ້ອງເນາະ ກະເສຍຫຍ້າກ່ອນ ຈັກເລັກຈັກນ້ອຍກ່ອນ ພີ່ນ້ອງເນາະ ຮອດໂມງແລ້ວຈຶ່ງຊິເມືອ ເພາະວ່ານັດຊ່າງເພິ່ນກໍປະມານຢູ່ ປະຕູເລີຍ ເຂົາໄປດູຢູ່ດັກຕະຕັກ ដល់អាນັດຊ່າງ ນັດຊ່າງເພິ່ນມາກໍປະມານຢູ່ 9 10 ໂມງ 10 ໂມງນັ້ນແຫຼະ ນີ້ ຕອນນີ້ກໍເວລາປະມານ 8 ໂມງ 9 ໂມງຍ່າງ ດຽວເຮັດວຽກຈັກເລັກຈັກນ້ອຍກ່ອນ ເດີນທາງເມືອ ລົງຕະຕັກ ໄປພີ່ນ້ອງ ເສຍຫຍ້າເດີ ຈັກເລັກຈັກນ້ອຍ ຈັກຄາວກ່ອນ. ໂອ້ ຫຍ້ານີ້ ມາເສຍຫຍ້າຊ່ວຍເດີພີ່ນ້ອງ ຫຍ້າ ມາເດີພີ່ນ້ອງ ມາເສຍຫຍ້ານຳກັນເດີພີ່ນ້ອງເດີ. ສາມຊາຊິແລ້ວນີ້ ຕາມນ້ອງຄິດ ເດືອນ 6 ນີ້ກໍບໍ່ແລ້ວ ເສຍຫຍ້ານີ້. ຄັນຊິຈ້າງຄົນມາເສຍກໍບໍ່ຄຸ້ມເນາະ. ບໍ່ຄຸ້ມແນວໃດ? ບໍ່ຄຸ້ມເລີຍ. ຖົ່ວດິນມັນແມ່ນລາຄາດີ. ເທົ່າໃດລາຄາຖົ່ວດິນ ເຈົ້າຮູ້ບໍ່? ໂອ້ຍ ມັນຊິດີລາຄານີ້. ມາພີ່ນ້ອງ ເສຍຈັກເລັກຈັກຄາວ ມາປູກຕົວນັ້ນກໍຢູ່ເຂດນີ້ແຫຼະ ມາເສຍກໍຢູ່ນີ້ ຈັກເກີດຈັກບໍ່ ຕົວບໍ່ຕູນປູກ. ບໍ່ລຶງນະ ເຫຼັກແຫວກອັນນີ້ນະ. ເອົ້າ ໃຫຍ່ໂພດ ມັນຍາວໂພດ ບໍ່ລຶງ. ເອີ ນີ້ ຄັກ. ເຫຼັກແຫວກບ້ານອາຫານ មើກຣមេដង ເຫຼັກແຫວກ គេនោ មើກຣមេដង បិននិក មើក មើមើ អ៊ីចេ អ៊ីនេះក ເສຍນີ້ແລ້ວນີ້ພີ່ນ້ອງເອີຍ ເສຍນີ້ແລ້ວນີ້ ບັດຊິເສຍຮອບຕໍ່ໄປນີ້ບໍ່ໄດ້ເສຍແລ້ວພີ່ນ້ອງ ມີແຕ່ວ່າເກັບກູ້ເລີຍ. ມາລຸ້ນກັນວ່າຊິໄດ້ໜ້ອຍຫຼາຍສ່ຳໃດ. ພັດກະຊັງ ເອີ. ບໍ່ມີນະ ເດັກນ້ອຍ. ໂອ້ ເຂດນີ້ນີ້ຫຍ້າງາມເນາະ ເຂດນີ້ເນາະ. ຫຍ້າງາມ. ແມ່ນ. ຖົ່ວດິນກໍງາມຄືກັນ ຖ້າວ່າມັນໝາກຫຼາຍເດ້ຢູ່ນີ້ ຕາມເບິ່ງ ເບິ່ງຈາກກົກຖົ່ວດິນ ຖ້າສົມມຸດເຂົາຊື້ລາຄາຂຶ້ນອີກປີນີ້ນີ້ ໄດ້ຢູ່. ລວຍແນ່ນອນ ແມ່ນບໍ່? ບໍ່ລວຍ ແຕ່ກໍສ່ຳພໍໄດ້ຊື້ເກືອແປ້ງນົວ ບໍ່ເຖິງຄຳວ່າລວຍ. ແນວນັ້ນບໍ່? ກໍພໍສ່ຳໄດ້ເອົາຊີວິດລອດຫັ້ນນະ ເອົາຊີວິດປະຈຳວັນລອດ. ແມ່ເຖົ້າຍິ້ມເປີຍໆ ແລະເຫັນລູກເຂີຍມາ. ຍິ້ມເປີຍໆ. ເອົາ ພີ່ນ້ອງມາເດີ ຜູ້ໃດຍັງບໍ່ເຄີຍເສຍຫຍ້າ ມາສຳຜັດແດ່ເດີ. ເສຍຫຍ້າຖົ່ວດິນນີ້ແມ່ນຈະຍາກເດີພີ່ນ້ອງ ຍາກກວ່າເສຍຫຍ້າສວນກາເຟ. ເສຍຫຍ້າສວນກາເຟນີ້ງ່າຍສຸດ. ອະທິບາຍເລີຍໃຫ້ເພິ່ນເຂົ້າໃຈວ່າຍາກບ່ອນໃດ ງ່າຍບ່ອນໃດ ບໍ່ແມ່ນວ່າຊິວ່າແຕ່ຍາກ ຍາກ. ທີ່ດິນນີ້ຍາກບ່ອນທີ່ເຮົາຈະປູກ ມັນຈະໃກ້ຈະຕິດກັນແດ່ ເຮົາກໍເລີຍໄດ້ເສຍຍາກ ແຕ່ວ່າກາເຟນີ້ເຮົາປູກຫ່າງໆ ເສຍສະບາຍ. ແຕ່ວ່າຖົ່ວດິນ ຖ້າເຮົາຊິປູກຄືກາເຟ ຄັນຖາມວ່າປູກໄດ້ບໍ່ ກໍປູກໄດ້ ແຕ່ວ່າມັນຊິບໍ່ກຸ້ມຫັ້ນນະ ໄດ້ຮັບຜົນນ້ອຍ ເອີ້ນວ່າ. ລະຍຸມຈັດລະເຈງເຈຫາມຸງ ໂຍນເຈເບຣກກຸໄມເບຣກເອສ. FC ງົງເລີຍ ນ້ອງບອງເວົ້າ ບ່າວຕູນກໍງົງ. ໂອ້ ຕັດອອກເລີຍເນາະ. ກົກຫຍັງນີ້ ເຈົ້າຮູ້ບໍ່? ກົກເຂົ້າໂພດ. ຊິຕັດອອກເຮັດຫຍັງ? ຕັດອອກເລີຍ. ບໍ່ເຄີຍເຮັດວຽກ. ໂອ້ ເວົ້າ ໂອ້ ຢູ່ ເຮັດຫຼິ້ນຊື່ ເຮັດຫຍອກ. ບ່າວຕູນເສຍຫຍ້ານີ້ບໍ່ໄດ້ລະອຽດເດ້ພີ່ນ້ອງ ບໍ່ໄດ້ສະອາດນະ. ອັນນ້ອຍໆນີ້ເອົາອອກເລີຍ ກົກນ້ອຍໆນະ. ບໍ່ເມືອນຳກັນບໍ່? ເມືອເວົ້າ 120,000 ເມືອເວົ້າລາຄົມລາຄາກັບຊ່າງບໍ່ ນ້ອງບອງ? ກໍຢາກເມືອຢູ່ ແຕ່ວ່າເບິ່ງສະພາບນີ້ແລ້ວ ເປັນແມ່ແດ່. ຈັກໜ້ອຍວ່າ ບ່າວຕູນວ່າຮັບມາເຮັດເລີຍ ຢ້ານລາຄາມັນຊິແພງ. ຄັນສົມມຸດ 50 ເສຍສະບໍ່? ສະເລີຍ. ຈັກໜ້ອຍຝົນຕົກ ຫຍ້າບໍ່ຕາຍ. ຕອນເຊົ້ານີ້ເສຍສະເລີຍ ຕອນເຊົ້ານີ້ ເພາະວ່າເຮົາເບິ່ງຝົນຟ້າອາກາດຕອນເຊົ້ານີ້ຄ່ອນຂ້າງວ່າແດດ. ບໍ່ສະ. ເຊື່ອຂ້ອຍນາ. ຈັກໜ້ອຍບໍ່ເຈັບວ່າ ເບິ່ງຫຍ້ານີ້ຈົນຢາກນອນຫຼາຍ. ໂອ້ ພໍໄດ້ຫາຍໃຈ ແມ່ເຖົ້າໄດ້ຫາຍໃຈສ່ຳໃດສ່ຳໜຶ່ງ. ໂອ້ຍ ພໍ່ໂຍໂທມາແມ່ນຫຍັງເນາະ? ນີ້ພີ່ນ້ອງເອີຍ ບັດທາງນີ້ນີ້ເສຍແລ້ວນະ ຈະເຫັນແຕ່ກົກຖົ່ວດິນ. ທາງນີ້ນີ້ ປູ້ຈູ້ ເຕັມແຕ່ຫຍ້າເລີຍ. ຜູ້ໃດແລ້ວທາງນັ້ນມາທາງນີ້ເດີ. ພັກຜ່ອນເດີ ພັກຜ່ອນເດີ ກິນເຂົ້າເດີ ກິນເຂົ້າເດີ. ຕະຫຼົກແທ້. ພັກຜ່ອນກິນເຂົ້າເດີ ກິນເຂົ້າ ກິນເຂົ້າ. ໂອ້ ທາງພຸ້ນແນມມາເລີຍ ແປກກັນເລີຍເວີຍ ບ້ານນັ້ນກໍວ່າ ຄືສະມາກິນເຂົ້າໄວແທ້. ຮັບສາຍແລ້ວບໍ່? ໂອ້ ແມ່ເຖົ້າເຮັດສະອາດສະອ້າງອີ່ຫຼີ ລະອຽດເດ້ ເພິ່ນເຮັດເດ້ ກອງໄວ້ນີ້. ຈັກໜ້ອຍແມ່ເຖົ້າຊິຍ່າງມາເບິ່ງ ອັນລູກເຂີຍເຮັດ ໂອ້ ບໍ່ໄດ້ເລື່ອງແນວນີ້ເພິ່ນວ່າ. ນີ້ ເບິ່ງຊິໂທກັບອ້າຍກ່ອນ. ເອົາມາເລັກແວກ ແບບບໍ່ຕ້ອງ ແບບບໍ່ຕ້ອງໃຫ້ເກົາເລິງອະກະ. ອ້າຍໂທມາພີ່ນ້ອງ ບໍ່ຮູ້ວ່າມີວຽກຫຍັງ ດຽວຊິໂທກັບກ່ອນ ໂທຫາເພິ່ນກ່ອນ. ຮັລໂຫຼ. ປ້າ ພີ່ນ້ອງເອີຍ ກາເຟນີ້ງາມອີ່ຫຼີ. ກາເຟນີ້ກໍປີໜຶ່ງຄືກັນເດ້ນີ້ ເພິ່ນຫາກໍປູກຄືກັນ ແຕ່ວ່າມັນຂຶ້ນກັບເບ້ຍພີ່ນ້ອງ ເບ້ຍນີ້ ຄ່ອນຂ້າງວ່າເບ້ຍເປັນເບ້ຍປີໜຶ່ງສອງປີບໍ່ຈັ່ງຊີ້ ເບ້ຍ ຄືຂອງບໍ່ຕຽງນີ້ເບ້ຍນ້ອຍໆ ອັນນັ້ນເບ້ຍໃຫຍ່ແລ້ວ ແຕ່ມາປູກປຸບແລ້ວງາມເລີຍ. ນີ້ ປີໜ້ານີ້ ປີໜ້າຈະໄດ້ເກັບຜົນແລ້ວຕາມເບິ່ງນີ້. ເລາະຖ່າຍ ເລາະຖ່າຍ. ອ້າວ ພີ່ນ້ອງເອີຍ ປ້າ ຫຍ້າແນວນີ້ ໂອ້ ຫຍ້າຫົກແຮງພີ່ນ້ອງ. ເວົ້າແລ້ວຫຍ້າຫົກແຮງ. ຄືບໍ່ເຮັດໂຕນ້ອຍໆຫັ້ນ? ເຮັດຍາກເນາະ. ບໍ່ຍາກ. ເສຍຍາກເດ້ ຫຍ້ານ້ອຍນີ້. ຈັກໜ້ອຍຊິເຮັດ. ໂອ້ຍ ແມ່ເຖົ້າຂີ່ລົດບໍ່? ຂີ່ລົດຕຸກໆບໍ່? ຄິດວ່າຍ່າງເອົາ. ເຂົ້າເນາະ ແວກນີ້ເນາະ. ແວກແມ່. ແມ່ເຖົ້າບໍ່? ບໍ່. ແວກຂ້ອຍ. ແວກແມ່ເຖົ້ານີ້ບໍ່ເຂົ້າ ຕາມເບິ່ງນີ້. ຈົນແວກຂ້ອຍແລ້ວ. ບໍ່ມີຄົນຈັບເກາະພີ່ນ້ອງເອີຍ. ຢູ່ບ່ອນນີ້ນີ້ຫຍ້າບໍ່ຢາກສູງປານໃດ ຢາກຍາກແດ່. ລາວຈັບ. ມີເງິນ ຂໍເງິນແມ່ເຖົ້າເຮັດເຮືອນເດີ. ຍິນບໍ່ແມ່ເຖົ້າ? ໃຫ້ແລ້ວກໍຂໍອີກ. ແມ່ເຖົ້າຊິວ່າ ຂ້ອຍຊິໃຫ້ກິນຫຍັງ ຄັນໃຫ້ເຈົ້າ. ສະອອນໂກກາເຟເດ້. ໂກກາເຟງາມໆ. ຫຼັງຈາກທີ່ເສຍແລ້ວປະມານອາທິດໜຶ່ງ ຄືເບິ່ງງາມເດີ ຄືດີ ຕຸປຸ ມັນຫຍັງຕຸປຸ? ມັນຫຍັງຕຸປຸ? ແບບມັນງາມຫັ້ນແຫຼະ. ພາສາລາວບໍ່ ຕຸປຸຫັ້ນ? ພາສາບ້ານເຮົາເອງ. ໂອ້ຍ. ມັນງາມນະ ຮັກໄປໝົດເລີຍ ງາມຂຶ້ນ ຫຼັງຈາກທີ່ເຮົາເສຍແລ້ວ. ບໍ່ແດດຈັ່ງຊີ້ຊິຕາຍບໍ່ ກາເຟອັນຫຍ້ານີ້? ຕາຍ. ທີ່ຈິງນີ້ມື້ນີ້ມີງານເດ້ພີ່ນ້ອງ ງານພີ່ນ້ອງຢູ່ບ້ານທົ່ງຫວາຍ ເພິ່ນໃຫ້ໄປຮ່ວມ ແຕ່ບ່າວຕູນບໍ່ໄດ້ໄປ ມີແຕ່ອ້າຍນ້ອງໄປ. ນີ້ພີ່ນ້ອງເອີຍ ຜົນງານ ຂະໜາດວ່າເຂົາເຈົ້າຫັ້ນຫຼາຍຄົນ ກໍຍັງບໍ່ຄ່ອຍໄດ້ປານໃດພີ່ນ້ອງ. ມັນເສຍຍາກເດ້ ຖົ່ວດິນນີ້ພີ່ນ້ອງເອີຍ ຫຍ້າຖົ່ວດິນເສຍຍາກ ເພາະວ່າກົກຖີ່ໆ ແລ້ວກະເວລາເຮົາສັບດິນ ຫຼືວ່າສັບອັນຫຍ້າ ເຮົາກໍຕ້ອງລະມັດລະວັງ ຢ້ານມັນຖືກກົກຖົ່ວດິນ. ແຕ່ວ່າອ້າຍຊິອອກໄປກ່ອນເດ້ ຢ້ານຊ່າງເພິ່ນມາແລ້ວຊ່ຳນີ້ ຢ້ານເພິ່ນຊິອອກມາຖ້າ. ໂດຍ. ຊິອອກໄປເບິ່ງທາງຊ່າງເພິ່ນ ແລ້ວກໍຊິໄປຄຸຍໄປລົມລາຄາຈັ່ງໃດ. ດຽວບ່າວຕູນອອກໄປລົມລາຄາ ແລະ ສ່ຳໃດກໍຍັງຊິປຶກສາເມຍວ່າຊິຈ້າງບໍ່. ສົມມຸດວ່າເພິ່ນຕັ້ງລາຄາ 20 ລ້ານຈັ່ງຊີ້ ກະຍັງຊິຖາມຕື່ມເມຍອີກວ່າສ່ຳນີ້ສ່ຳນັ້ນ ຈ້າງບໍ່? ຄັນຈ້າງກະໃຫ້ເພິ່ນມາດຳເນີນເລີຍ ມື້ອື່ນມື້ຮື ໄປ ຊິໄດ້ກັບກ່ອນ ຢ້ານເພິ່ນມາແຫຼະ. ເດີນທາງປອດໄພເດີ. ເປັນຫ່ວງບໍ່? ເປັນຫ່ວງບໍ່? ຮະ? ກັບກ່ອນເດີແມ່ເຖົ້າເດີ. ໂອ້ຍ ກັບກ່ອນ. ດຽວຈັກໜ້ອຍກໍມາ ແລ້ວວຽກແລ້ວງານຢູ່ບ້ານກໍຊິມາ. ແມ່ນຫຍັງກໍ ຄັນມາແລ້ວຖືເຫຼັກແຫວກມາເລີຍ. ໂອເຄ ເຈົ້າຫາຊອກເບິ່ງເລັກໆນ້ອຍໆ. ໂອເຄ ພີ່ນ້ອງ ໄປເດີນທາງ ພີ່ນ້ອງ ກໍຊິໄດ້ເມືອ. ຢ້ານຊ່າງເພິ່ນມາຖ້າບ່າວຕູນຢູ່ບ້ານ ເພາະວ່າໄດ້ໂທນັດລຽບຮ້ອຍແລ້ວໃຫ້ເພິ່ນມາ ພີ່ນ້ອງເນາະ. ໄປ ພີ່ນ້ອງ ຊິໄດ້ເດີນທາງກ່ອນ ພີ່ນ້ອງເນາະ. ເອົ້າ ຖົງມື ກະບ່າວຕູນກໍບໍ່ຄິດເດ້ວ່າມັນຊິຫຼາຍປານນີ້ເດ້ ຫຍ້າ ກໍມາເບິ່ງຢູ່ ຕອນຊ່ວງນັ້ນທີ່ບໍ່ໄດ້ຫຼາຍສ່ຳນີ້ ບັດນີ້ ໂອ້ ຫຍ້າຂຶ້ນແຮງເລີຍ. ຕອນແລກກໍວ່າຊິມາເບິ່ງຊື່ໆ ມາເບິ່ງວ່າແມ່ເຖົ້າເພິ່ນເສຍໄດ້ໜ້ອຍຫຼາຍສ່ຳໃດແລ້ວ ມາເບິ່ງແລ້ວ ໂອ້ ຕົ້ນແມ່ເຖົ້າເພິ່ນກໍໄດ້ເສຍເລັກໆນ້ອຍໆເນາະ. ກະຊິໄດ້ ຄັນບໍ່ຄາວຽກກະຊິໄດ້ເສຍເບິດມື້ແລ້ວມື້ນີ້ ກະຢ່າງໜ້ອຍກໍໄດ້ເສຍສ່ຳໃດສ່ຳໜຶ່ງ ອາດຈະໄດ້ເສຍບໍ່ຫຼາຍກໍຕາມ ແຕ່ວ່າຄາວຽກຄາງານຢູ່ບ້ານພີ່ນ້ອງເອີຍ ແລ້ວກະເບິ່ງຕົວຈິງພີ່ນ້ອງ ບາງເທື່ອວ່າເມືອບ້ານປຸບ ແລ້ວກະທີມງານໂທໃຫ້ໄປພຸ້ນແຫຼະ ໄປບ້ານ ທາງບ້ານອັບດຸນ ອັບອີ່ຫຍັງທາງນັ້ນ ກໍຊິໄດ້ໄປທາງນັ້ນກ່ອນ ແລ້ວກໍຊິໄດ້ມາໄວ ມາຮັບເມຍ. ໄປພີ່ນ້ອງ ເດີນທາງກ່ອນເດີພີ່ນ້ອງເດີ ເຈີກັນໃນຄລິບຕໍ່ໄປ ຄລິບນີ້ສະບາຍດີເດີພີ່ນ້ອງ ໄປ.